ແມ່ນັກປ້ຳ ແມ່ທີ່ປ້ຳນົມ ຢາກປ້ຳນົມອອກໄດ້ຫຼາຍ ຢາກມີສະຕັອກ ມາຟັງຄລິບນີ້ ຈົບທີດຽວເລີຍນະ. ຫຼາຍແມ່ທີ່ເພິ່ນທັກມາຖາມແມ່ເປົ້າ ຄືແມ່ເປົ້າເອງຕ້ອງບອກວ່າເປັນສາຍແມ່ປ້ຳລ້ວນ. ຖ້າວ່າໃຫ້ແມ່ເປົ້າແນະນຳໃນເລື່ອງຂອງສາຍປ້ຳລ້ວນ ປ້ຳນ້ຳນົມຫັ້ນນະ ຈະກ້າແນະນຳ ເພາະວ່າເຮົາມີປະສົບການໃນການປ້ຳແບບ 100% ເນາະ. ກໍມີຫຼາຍແມ່ທີ່ເພິ່ນທັກມາຖາມແມ່ເປົ້າເນາະ ວ່າຂ້ອຍປ້ຳໃດ໋ ປ້ຳເປັນແບບ 30-40 ນາທີ ເປັນຫຍັງນ້ຳນົມຄືຍັງບໍ່ເພີ່ມ? ເຮັດຈັ່ງໃດຈຶ່ງວ່າຊິມີນ້ຳນົມ? ຢາກມີສະຕັອກນົມໃຫ້ລູກ ເພາະວ່າດຽວຈະຕ້ອງໄດ້ກັບໄປເຮັດວຽກ ບໍ່ຢາກຊື້ນົມຜົງເທື່ອ ຢາກໃຫ້ລູກກິນນົມແມ່ໄປອີກກ່ອນ. ດຽວແມ່ເປົ້າຈະແນະນຳແບບເບິດເປືອກໃຫ້ຟັງເນາະ. ເປັນບໍ່ ເວລາເຮົາປ້ຳນົມ ປ້ຳດົນ ປ້ຳດຸ ແຕ່ນ້ຳນົມກໍບໍ່ເພີ່ມ? ຖ້າແມ່ໃດເປັນຢູ່ ເມັ້ນບອກແດ່. ສຳລັບການປ້ຳນົມ ເຮົາຕ້ອງເຂົ້າໃຈກົນໄກການປ້ຳນົມ ແລະ ຮ່າງກາຍຂອງເຮົາກ່ອນ. ເຈົ້າຕ້ອງເຂົ້າໃຈວ່າ ຖ້າວ່າເຮົາບໍ່ປ້ຳ ເຮົາຈະຕ້ອງໃຫ້ລູກດູດເຕົ້າເຮົາ ຂ້າງໜຶ່ງນະ 15 ນາທີ. ລູກກິນຄັ້ງໜຶ່ງຕ້ອງດູດສອງຂ້າງ ລວມກັນຕ້ອງເປັນ ລວມເປັນປະມານ 30 ຫາ 40 ນາທີ. ເພາະວ່າລູກດູດຢ່າງໜ້ອຍຂ້າງໜຶ່ງ 15 ຫາ 20 ນາທີ ມັນຈະກ້ຽງເຕົ້າ ແລ້ວຮ່າງກາຍເຮົາມັນຈະຮັບຮູ້ການຜະລິດນ້ຳນົມເພີ່ມຂຶ້ນ. ຖ້າວ່າແມ່ໃດທີ່ວ່າລູກດູດເຕົ້າຢູ່ ດູດຂ້າງນີ້ 5 ນາທີ ແລ້ວສະຫຼັບມາອີກຂ້າງໜຶ່ງ ແປັບໜຶ່ງ ສະຫຼັບໄປສະຫຼັບມາແບບນີ້ ບໍ່ໄດ້. ນົມແມ່ຈະບໍ່ກ້ຽງເຕົ້າ ແລະ ລູກແມ່ຈະໄດ້ກິນແຕ່ນົມສ່ວນຕົ້ນ ບໍ່ໄດ້ຮອດນົມສ່ວນທ້າຍ. ພໍບໍ່ຮອດນົມສ່ວນທ້າຍ ລູກແມ່ກິນນົມແມ່ປຸບ ຖ່າຍອອກປັບ ກິນປຸບ ຖ່າຍອອກປັບ. ບາງທີກິນແລ້ວລົ້ມໂຕນອນແປັບໆ ແປັບດຽວຕື່ນ ຄືຕື່ນມາກິນທຸກຊົ່ວໂມງແທ້. ເພາະວ່າລູກດູດນົມບໍ່ຮອດສ່ວນທ້າຍ. ນົມສ່ວນທ້າຍມັນຈະເປັນຕົວເຮັດໃຫ້ລູກຢູ່ທ້ອງດົນຂຶ້ນ, ຈະບໍ່ຂັບຖ່າຍດຸ, ຈະບໍ່ຍ່ຽວດຸ ແລະ ຈະນອນດົນ. ແລ້ວສາຍປ້ຳເດ? ພໍເຮົາຮູ້ກົນໄກການຜະລິດນ້ຳນົມຮ່າງກາຍເຮົາແບບນີ້ແລ້ວ, ການປ້ຳນົມຄືການຮຽນແບບການດູດຂອງເດັກນ້ອຍ, ແຄ່ເຮົາບໍ່ເອົາເດັກນ້ອຍມາດູດເຕົ້າເຮົາ, ແຕ່ເຮົາເອົາເຄື່ອງປ້ຳມາສວມໃສ່ແທນ. ປ້ຳຢ່າງໜ້ອຍຕ້ອງແມ່ນ 15 ຫາ 20 ນາທີຂຶ້ນໄປ, ບໍ່ເກີນເຄິ່ງຊົ່ວໂມງ. ແຕ່ຖ້າຊ່ວງກາຍເຄິ່ງຊົ່ວໂມງໄປແລ້ວ ນ້ຳນົມເຮົາຍັງໄຫຼຈິດໆໆຢູ່, ປ້ຳຕໍ່ຈົນນ້ຳນົມມັນຢຸດໄຫຼແລ້ວກໍຢຸດປ້ຳ. ບໍ່ແມ່ນວ່າ ອຸ້ຍ ນັ່ງປ້ຳຢູ່ຫັ້ນເປັນ 45 ນາທີ ເປັນຊົ່ວໂມງ ເພື່ອຢາກໄດ້ນ້ຳນົມຫຼາຍ, ບໍ່ໄດ້. ແບບນັ້ນຮ່າງກາຍເຮົາຈະເກີດພາວະຄວາມຄຽດ, ກາຍເປັນຊິໄປຜະລິດນ້ຳນົມເພີ່ມ, ກາຍເປັນມັນເຮັດໃຫ້ນ້ຳນົມຫົດຕື່ມຊ້ຳ. ເພາະວ່າແມ່ມີພາວະຄວາມຄຽດ, ໃຈແມ່ມີພາວະຄວາມຄຽດ, ຮ່າງກາຍກໍພາວະຄວາມຄຽດຕາມມາເນາະ. ເວລາເຮົາປ້ຳ, ຖ້າວ່າໃຊ້ເຄື່ອງປ້ຳເນາະ, ອັນນັ້ນເວົ້າໃນເລື່ອງຂອງກໍລະນີດູດ. ແລ້ວບັດນີ້ເວລາເຮົາປ້ຳນົມ, ເຮົາໃສ່ເຄື່ອງປ້ຳເຂົ້າໄປລະ, ກວຍປ້ຳເຮົາຕ້ອງຮູ້ວ່າມັນເໝາະກັບຂະໜາດເຕົ້າເຮົາ, ບໍ່ແມ່ນນົມນ້ອຍໆ ແຕ່ກວຍປ້ຳເຫຼີງໆ ໃຫຍ່ໆ. ອັນນັ້ນບໍ່ໄດ້, ນ້ຳນົມຈະບໍ່ອອກດີ. ຕ້ອງໃຫ້ກວຍປ້ຳເໝາະກັບຂະໜາດເຕົ້າ, ພໍດີກັບຂະໜາດເຕົ້າເຮົາ, ເພາະວ່າເຕົ້ານົມແຕ່ລະຄົນຈະບໍ່ຄືກັນ. ແລ້ວເວລາເຮົາປ້ຳ ໃສ່ເຄື່ອງປ້ຳ, ໃນເຄື່ອງປ້ຳມັນຈະມີໂໝດກະຕຸ້ນແມ່ນບໍ່? ມັນຈະກະຕຸ້ນນົມເຮົາປະມານ 2 ຫາ 3 ນາທີ, ແລ້ວມັນຈຶ່ງເປັນໂໝດຮີດນ້ຳນົມດຶງຍາວໆອອກມາ ຈົນຫົວນົມເຮົາອອກມາ ແບບວ່າມັນຖືກຍືດມານຳຫົວກວຍປ້ຳພຸ້ນແຫຼະ. ໃຫ້ເຮົາປ້ຳໄປປະມານ 10 ນາທີ. ຖ້າເຮົາສັງເກດວ່າ ຫຼັງຈາກ 10 ນາທີແລ້ວ ນ້ຳນົມເຮົາມັນບໍ່ຍ້ອຍ, ມັນບໍ່ໄຫຼ ບໍ່ຍົດລົງຕິກໆ ໃນກວຍປ້ຳ ໃນເຄື່ອງປ້ຳຫັ້ນນະ ໃນໂຕປ້ຳຫັ້ນນະ, ໃຫ້ແມ່ປັບໂໝດເຄື່ອງປ້ຳນະໄປເປັນໂໝດກະຕຸ້ນຄືນ. ກະຕຸ້ນຢູ່ຫັ້ນຈົນກວ່ານ້ຳນົມເຮົາມັນເລີ່ມຍ້ອຍອອກມາອີກຮອບໜຶ່ງ ແລ້ວເຮົາຄ່ອຍປັບມາເປັນໂໝດປ້ຳ. ເຮັດແບບນີ້ສະຫຼັບກັນໄປຈົນກວ່າຄົບ 20 ຫາ 30 ນາທີ. ເປັນຫຍັງຕ້ອງຮອດ 20 ຫາ 30 ນາທີ? ເພາະວ່າເຮົາປ້ຳຮຽນແບບການດູດຂອງລູກ, ເຮົາຕ້ອງກະຕຸ້ນຮ່າງກາຍເຮົາໃຫ້ມັນຮັບຮູ້ການຜະລິດນ້ຳນົມມາ. ໃຫ້ຮັບຮູ້ການຜະລິດນ້ຳນົມ ເພາະວ່າຮ່າງກາຍເຮົາມັນຈະເປັນແບບໂອໂຕ້ຢ່າງໜຶ່ງນະ. ຖ້າເຈົ້າວ່ານ້ຳນົມເຈົ້າໜ້ອຍ ເຈົ້າບໍ່ປ້ຳ ເຈົ້າບໍ່ໃຫ້ລູກດູດເລີຍ ນ້ຳນົມເຈົ້າກໍຈະເບິດໄປເລີຍ. ແຕ່ ຕ່ຖ້າເຈົ້າຮູ້ວ່າ ໂອ້ ນ້ຳນົມມາໜ້ອຍເນາະ ຊ່ວງແລກໆນີ້ ເຮົາເຮັດຈັ່ງໃດ? ເຮົາຕ້ອງກະຕຸ້ນນ້ຳນົມເຮົາ ຕ້ອງບຳລຸງອາຫານ ຕ້ອງເຮັດໃຈເຮົາໃຫ້ມີຄວາມສຸກ ຕ້ອງກິນນ້ຳໃຫ້ພຽງພໍເນາະ ຮ່າງກາຍເຮົາມັນຈະຮັບຮູ້ການຜະລິດນ້ຳນົມ ແລ້ວມັນຈະຫຼັ່ງຮໍໂມນໂປຣເຈສຕິນອອກມາ ສ້າງ ແລະ ສັ່ງຜະລິດນ້ຳນົມເຮົາຫຼາຍຂຶ້ນ. ດັ່ງນັ້ນ ແມ່ໃດທີ່ວ່າຮຽນປ້ຳນົມແລກໆ ພໍແຕ່ຄິດຕິດກວດເຕົ້ານະ ກໍປ້ຳໄປເຖາະ ບໍ່ຕ້ອງກັງວົນ. ໃຫ້ເຮົາເຂົ້າໃຈວ່າເຮົາປ້ຳນົມເພື່ອຮຽນແບບການລູກດູດ. ແລ້ວເຮົາຈະຮຽນແບບແບບໃດ? ຄືຖ້າລູກດູດເຕົ້າຢ່າງໜ້ອຍຕ້ອງຂ້າງລະ 15 ນາທີໃນຮອບໜຶ່ງ. ສົມມຸດວ່າລູກດູດຂ້າງນີ້ໄດ້ 15 ນາທີ ແລ້ວຈຶ່ງປ່ຽນມາອີກຂ້າງໜຶ່ງ ໃຫ້ດູດອີກ 15 ນາທີ ແລ້ວກໍຈຶ່ງພັກໃຫ້ນອນ. ແຕ່ການປ້ຳເຮົາກໍເຊັ່ນກັນ ປ້ຳທັງສອງຂ້າງ. ດຽວນີ້ມັນຈະເປັນກວຍປ້ຳໃສ່ພ້ອມກັນ ປ້ຳສອງຂ້າງບາດດຽວ ມັນຈະເປັນຄານຜ່ອນແຮງເຮົາເນາະ. ເຮົາກໍປ້ຳບາດດຽວຈົບບາດດຽວພ້ອມກັນເລີຍ ໃນເວລາ 20 ຫາ 30 ນາທີ. ແລະ ຢ່າງທີ່ແມ່ເປົ້າບອກ ເວລາປ້ຳພໍນ້ຳນົມມັນຢຸດໄຫຼ ໃຫ້ເຈົ້າປັບມາເປັນໂໝດກະຕຸ້ນ ກະຕຸ້ນໄປຈົນກວ່າເຫັນນ້ຳນົມເລີ່ມຍ້ອຍ ແລ້ວຄ່ອຍປັບມາເປັນໂໝດຮີດນ້ຳນົມ ໂໝດດຶງນ້ຳນົມ. ເຮັດແບບນີ້ສະຫຼັບໄປມາຈົນກວ່າຄົບເວລາ 20 ຫາ 30 ນາທີ. ເຮັດແບບນີ້ມັນຈະຊ່ວຍຫຼຸດຜ່ອນ ໜຶ່ງ ການເຈັບຫົວນົມຂອງແມ່ ສອງ ຫົວນົມແມ່ຈະບໍ່ແຕກ ຈະບໍ່ເກີດການເຈັບ ບໍ່ເກີດບາດຮອຍແຜທີ່ຫົວນົມ. ບາງຄົນນະໃສ່ເຄື່ອງປ້ຳເປັນຊົ່ວໂມງ ແນ່ນອນເຈົ້າຕ້ອງເຈັບຫົວນົມ ແລະ ເຮັດໃຫ້ຕົວເອງເກີດຄວາມທໍ້ ບໍ່ຢາກປ້ຳນົມ ເພາະວ່າເຈັບ. ຄືເຮົາແຄ່ບໍ່ເຂົ້າໃຈກົນໄກການຜະລິດນ້ຳນົມ ແລະ ບໍ່ເຂົ້າໃຈວິທີຂະບວນການການທຳງານຂອງເຄື່ອງປ້ຳ. ເຮົາຕ້ອງຮຽນຮູ້ຈຸດນີ້ ແລະ ເຮົາຊິໄປໄດ້ງ່າຍ ປ້ຳແບບຊິວໆ ສະບາຍໆ ໂດຍບໍ່ຕ້ອງໃຊ້ເວລາດົນ ແຕ່ນ້ຳນົມເຮົາອອກມາດີ ອອກມາຫຼາຍ. ແລະ ສຳລັບແມ່ໃດທີ່ວ່າໃຫ້ລູກດູດເຕົ້າ ຖ້າສົມມຸດວ່າລູກດູດຂ້າງດຽວ 15 20 ນາທີແລ້ວ ແລະ ຫຼັບໄປເລີຍ ແລະ ອີກຂ້າງໜຶ່ງລູກບໍ່ໄດ້ດູດຫັ້ນນະ ໃຫ້ແມ່ປ້ຳອອກນະ. ບໍ່ໃຫ້ປ່ອຍນົມຄ້າງເຕົ້າແບບນັ້ນ ເພາະວ່າຖ້າຈະປ່ອຍນົມຄ້າງເຕົ້າ ໜຶ່ງ ຈະເກີດໄຂມັນອຸດຕັນທໍ່ນົມ. ໄຂມັນນັ້ນມາຈາກໃສ? ກໍມາຈາກອາຫານທີ່ເຮົາກິນ ເປັນໄຂມັນຢູ່ໃນຊັ້ນນົມຂອງເຮົານີ້ແຫຼະ ມັນມາອຸດຕັນທໍ່ນົມເຮົາ ແລ້ວກໍເກີດຈາກການທີ່ເຮົາປ່ອຍນ້ຳນົມມັນເບັງເຕົ້າ ແລ້ວໄຂມັນມັນດີດໂຕອອກມາ ມາອຸດຕັນນຳເສັ້ນທໍ່ນົມຂອງເຮົາຫັ້ນນະ. ດັ່ງນັ້ນແມ່ໃດທີ່ວ່າໃຫ້ນົມລູກຢູ່ ຖ້າໃຫ້ລູກດູດເຕົ້າ ລູກດູດຂ້າງດຽວອີ່ມແລ້ວຫຼັບເລີຍ ອີກຂ້າງໜຶ່ງເຈົ້າຕ້ອງບີບອອກ ບີບອອກເລີຍ ແລ້ວເກັບໃສ່ຖົງເຂົ້າຕູ້ເຢັນໄວ້. ຄັນລູກບໍ່ກິນ ຢາກໃຫ້ລູກກິນນົມສົດຈາກເຕົ້າແມ່ ແມ່ກໍປ້ຳອອກ ແລ້ວກໍໃຫ້ລູກອາບໄດ້. ນ້ຳນົມແມ່ ການເອົານົມແມ່ໃຫ້ປະສົມນ້ຳໃຫ້ລູກອາບຫັ້ນນະ ຈະຊ່ວຍຫຼຸດຜື່ນໃນໂຕລູກ ໃນຜິວໜັງລູກ ດີນະ ແລະ ເຮັດໃຫ້ຜິວລູກນຸ້ມຊຸ່ມຊື່ນອີກ. ແລ້ວຮອບຕໍ່ໄປ ລູກຕື່ນມາ ສົມມຸດວ່າຮອບນີ້ລູກດູດຂ້າງຊ້າຍ ແລ້ວລູກຫຼັບເລີຍ ຮອບຕໍ່ໄປ ແລ້ວເຈົ້າປ້ຳອອກ ຮອບຕໍ່ໄປເຈົ້າຕ້ອງເອົາລູກເຂົ້າເຕົ້າຂ້າງຂວາ. ຖ້າລູກຫຼັບໄປເລີຍ ຂ້າງຊ້າຍເຈົ້າກໍຕ້ອງປ້ຳອອກອີກ. ເພື່ອຫຍັງ? ເພື່ອກະຕຸ້ນໃຫ້ຮ່າງກາຍເຈົ້າຮັບຮູ້ວ່າ ຂ້ອຍລະບາຍນົມອອກມາເບິດແລ້ວນະ ແລະ ເພື່ອບໍ່ໃຫ້ເຈົ້າມີການເຈັບເຕົ້ານົມ ບໍ່ໃຫ້ໄຂມັນໄປອຸດຕັນໃນທໍ່ນົມ ນ້ຳນົມເຈົ້າກໍຈະອອກດີໄຫຼດີ ມີນົມໃຫ້ລູກກິນແບບຍາວໄປເລີຍຈ້ະ. ແລະ ສຳລັບແມ່ໃດທີ່ວ່າມີບັນຫາຫຼັງເກີດ ບັນຫາການໃຫ້ນົມ ປ້ຳນົມອອກມາແລ້ວ ດຽວຄລິບໜ້າແມ່ເປົ້າຈະມາເວົ້າ ປ້ຳນົມອອກມາແລ້ວຈະເກັບແບບໃດ ຈະເອົາລົງມາໃຫ້ລູກກິນແບບໃດ ດຽວຄລິບໜ້າຝາກຕິດຕາມແດ່ເດີ. ແລະ ສ່ວນແມ່ໃດທີ່ວ່າເກີດລູກມາແລ້ວມີອາການເຈັບຫຼັງປວດແອວໜາວໃນ ຫຼືເກີດມາແລ້ວບໍ່ຢາກຢູ່ໄຟ ຢູ່ໄຟບໍ່ໄດ້ ມີອາການຜິດກຳ ເມື່ອຍ ວິນ ອ່ອນເພຍ ຮ່າງກາຍບໍ່ເໝືອນເດີມ ຝາກພິມແທນການຢູ່ໄຟ ກິນເລີຍ ແນະນຳ. ຫຼັງເກີດເອງ 7 ມື້ກິນໄດ້ ຫຼັງປາດເກີດ ລໍແຜພາຍນອກເຮົາສະໝານດີ 3 ຫາ 4 ອາທິດກິນໄດ້. ບາງຄົນຜິວສະໝານດີໄວ 2 ອາທິດກໍກິນໄດ້ ເພື່ອໄປເບິ່ງແຍງພາຍໃນ ເບິ່ງແຍງຮ່າງກາຍ ຟື້ນຟູຮ່າງກາຍຂອງແມ່ຫຼັງເກີດ ຈະໄດ້ບໍ່ມີບັນຫາທີ່ວ່າຢູ່ກຳບໍ່ໄດ້ ແລະ ມັກຜິດ. ແມ່ໆທີ່ວ່າມີບັນຫາສຸຂະພາບຫຼັງເກີດ ທັກມາປຶກສາໄດ້ເດີ.